ສະບາຍດີຕອນເຊົ້າທຸກຄົນ ຕອນແລງທຸກຄົນ ມາສົ່ງແຂກ. ໂອ້ ພາເບິ່ງຍາມແລງມື້ນີ້ເປັນຈັ່ງໃດເນາະ ດິນຟ້າອາກາດຢູ່ບ້ານເຮົາເມືອງເຮົາ ລົດຕິດເນາະ ບໍ່ຈັ່ງໃດ ເບິ່ງບັດໄປເດີທຸກຄົນ ຖະໜົນສຸພານຸວົງ. ຕອນແລງມາແລ້ວ ສ່ວນຫຼາຍມັນລົດຢາກຕິດນະ. ດຽວເຮົາຊິເກັບພາບໃຫ້ທຸກທ່ານໄດ້ເບິ່ງ ເບິ່ງການສັນຈອນຍາມແລງຢູ່ບ້ານເຮົາເນາະ ເຜື່ອບາງຄົນບາງທ່ານເນາະ ເພິ່ນຢາກເຫັນບັນຍາກາດໃນຍາມແລງເນາະ ແຕ່ເຮົາກໍຖ່າຍເລື້ອຍໆຫັ້ນແຫຼະ ອັບເດດເລື້ອຍໆຫັ້ນແຫຼະ ແຕ່ລະມື້. ມື້ນີ້ຕອນແລງເຮົາຍັງຊິໄປພຸ້ນແຫຼະທຸກຄົນເອີຍ ດອນໜູນພຸ້ນແຫຼະ ເຂດດອນໜູນ ເຂດດົງໝາກຄາຍພຸ້ນແຫຼະ. ດຽວຈະເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ ວ່າເປັນຈັ່ງໃດຫັ້ນນະ. ເຮົາໄດ້ຈອດໄຟແດງ ລໍໄຟຂຽວ. ໂອ້ ຕອນແລງມາແລ້ວລົດຫຼາຍເດ້ ຖະໜົນສາຍນີ້ນະ ເຈົ້າເລີກວຽກເລີກງານມາ ອອກຈາກຫ້ອງວ່າຫ້ອງການຕອນແລງມານະ ຕອນເຊົ້າລະເຂົ້າໄປ ຕອນແລງລະອອກມາເນາະ. ສັງເກດເບິ່ງການສັນຈອນບ້ານເຮົາ ເບິ່ງລົດຢູ່ຫົນທາງສ່ວນຫຼາຍຈະເປັນໂຕໂຍຕ້າສ່ວນຫຼາຍເນາະ. ຄົນລາວເຮົານີ້ໃຊ້ໂຕໂຍຕ້າຫຼາຍໆ ນິຍົມໂຕໂຍຕ້າ. ຖ້າຜູ້ໃດຊື້ລົດໂຕໂຍຕ້ານີ້ ບໍ່ຕົກລາຄາແຫຼະ ເພາະວ່າຊື້ມາແລ້ວກໍຂາຍໄປ ລາຄາມັນບໍ່ຕົກນະ. ຖ້າເປັນຍີ່ຫໍ້ອື່ນນີ້ລາຄາມັນຕົກເນາະ. ໂຕໂຍຕ້ານີ້ຕົກຢູ່ ແຕ່ວ່າມັນບໍ່ຕົກຫຼາຍທຸກຄົນເນາະ ເພາະວ່າລາຄາມັນຍັງໂອເຄຢູ່ຮະ. ລໍ ລໍ ລໍທຸກຄົນເອີຍ. ອັນໂຮງແຮມ ດິດຊີວັດໄຕແອພອດ ໃຫຍ່ເນາະໂຮງແຮມໂຕນີ້. ໂຕຄະລືຫາດຕໍ່ໄປກໍແມ່ນເຈົ້າຂອງຄົນດຽວບໍ່? ກັບຢູ່ເຂດອັນນ່າ ແມ່ນຫຍັງເກາະ ຂົວມິດຕະພາບພຸ້ນນະ. ເຮົາກໍໄປຖ່າຍໃຫ້ທຸກຄົນໄດ້ເບິ່ງ ເຮົາກໍວ່າເຈົ້າຂອງຄົນດຽວກັນໂຕນີ້. ໂຕນັ້ນກໍ SC ຄືກັນ ແລ້ວກໍມີທະນາຄານນຳອີກເນາະ. ໂອ້ ນັກທຸລະກິດລະດັບອັນດັບໜຶ່ງຂອງລາວເຮົາແຫຼະ. ລໍ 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 ເບິ່ງນັ້ນລົດອອກມາ ອອກມາແຕ່ທາງບ້ານເມືອງວາທົ່ງເນາະ ອອກມາແຕ່ທາງຕະຫຼາດອັນນ່າ ສີໄຄທົ່ງພຸ້ນແຫຼະ. ລໍ ເຮົາກໍໃກ້ຊິໄດ້ໄປແລ້ວ. ເພິ່ນມີເຈົ້າໜ້າທີ່ຕຳຫຼວດຄວບຄຸມໄຟແດງຢູ່ຫັ້ນ ທາງໃດລົດຫຼາຍປ່ອຍທາງນັ້ນກ່ອນ ລະບາຍລົດ. ຕອນແລງນີ້ລົດອອກຈາກໃນເມືອງພຸ້ນມາທາງເຂດນອກນີ້ຫຼາຍ. ຕອນເຊົ້າລະເຂົ້າໄປ ຕອນແລງລະອອກມາ. ໂຕນີ້ເປັນຫ້າແຍກເດ້ໂຕນີ້ເນາະ. ຂຽວລະ ທີ່ເຮົາໄດ້ໄປແລ້ວບັດນີ້. ເພິ່ນນັ່ງລະບາຍລົດຢູ່ຫັ້ນເນາະ. ໂອ້ ຕິດຫຼາຍເດ້ເບື້ອງນີ້. ຕິດຍາວໄປພຸ້ນເລີຍ. ຖະໜົນສຸພານຸວົງ ຍາມແລງ. ຂາອອກເນາະ ຂາອອກຫຼາຍ ແຕ່ຂາເຂົ້ານີ້ຈະບໍ່ຫຼາຍ. ຕອນເຊົ້າລະແມ່ນເບື້ອງເຮົາຢູ່ນີ້ຫຼາຍ. ຍາວໄປພຸ້ນເລີຍທຸກຄົນ ເຮົາຈະລົງໄປເບິ່ງຈົນຮອດບ້ານອັນອຸໂມງ. ນີ້ຍາວໄປຮອດໃສລອງເບິ່ງ. ອໍ ນີ້ສຸດແຖວນີ້ແລ້ວເນາະ. ລົດສ່ວນຕົວຍັງຫຼາຍຢູ່ ຄືເຮົາເວົ້າແຫຼະ ຄົນລາວເຮົາໃຊ້ລົດສ່ວນຕົວໄປວຽກໄປງານຍັງຫຼາຍຢູ່. ຜູ້ມີລົດກໍໃຊ້ລົດສ່ວນຕົວເລີຍນະ ຄວາມໝາຍ. ອັນນີ້ໃສ່ທຸງຊາດທຸງພັກນີ້ກໍ ຊ່ວງນີ້ເປັນກອງປະຊຸມເນາະ ຂອງອົງຄະນະພັກນະຄອນຫຼວງວຽງຈັນເຮົາ ຄັ້ງທີ 8 ບໍ. ຖະໜົນສຸພານຸວົງຍາມແລງ. ໂອ້ ຕຶກໂຕນີ້ກໍແລ້ວຫຼາຍແລ້ວເດ້ນີ້ ສູງເດ້. ຕອນນີ້ຈັກໂມງແລ້ວວະ? 5 ໂມງ 00. ເຮົາຈະໄປທາງເດີ່ນນູນພຸ້ນແຫຼະມື້ນີ້ນະ. ໂອ້ ໂຮງແຮມໂຕນີ້ກໍແລ້ວຫຼາຍແລ້ວທຸກຄົນເອີຍ ບ່ອນນີ້ ຢູ່ເບື້ອງນີ້ນະ ທາງຊ້າຍມືເຮົານະ ຜ້າສີຂຽວບັງຢູ່ນະ ແລ້ວຫຼາຍແລ້ວ. ສູງເດ້ ນີ້ກໍໄດ້ ຕຶກໂຕນີ້ກໍໄດ້ ບ້ານໜອງປາໄນ. ດຽວທາງໜ້ານີ້ ດຽວເຂົ້າໄປທາງບ້ານນາຄຳ. ຫ້ອມໂບດນາຄຳ ເຂົາເຈົ້າເອີ້ນແຖວນີ້ນະ. ໂອ້ໂຫ ລົດຄັນນີ້ຄືບໍ່ໄປ. ໂອ້ ເຮົາໄດ້ມາຖ້າຢູ່ນີ້ອີກແລ້ວບັດນີ້ນະ. ໂອ້ ດົນເຕີບເລີຍບັດນີ້. ໂອ້ ໄຄແຕ່ໄດ້ໄປເນາະ ບໍ່ໄດ້ຖ້າລະ. ຄັນຖ້ານີ້ດົນເຕີບເດ້ຫັ້ນ. ດບ້ານນາຄຳ ເຂດນີ້. ດິນວ່າງກໍຍັງຢູ່ເນາະ ເຂດນີ້ກໍໄດ້. ຜູ້ສາວ. ຜູ້ສາວນີ້ກໍໄດ້ ຜູ້ສາວນັກຮຽນ. ການສັນຈອນຍາມແລງຢູ່ເຂດເມືອງສີໂຄດຕະບອງທຸກຄົນ. ຕຶກທາງໜ້ານີ້ກໍແລ້ວຫຼາຍແລ້ວ ອັນນີ້ກໍໄດ້ຕຶກໂຮງແຮມອາພາດເມັນນີ້ ຢູ່ຕົວນີ້ກໍຈະ ໂອ້ ແຂກຄົນມາເຕັມແຫຼະ. ຖະໜົນອາຊຽນຕີ 2. ເຮັດສ່ຳນີ້ທຸກຄົນ ວິດີໂອນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມ. ພົບກັນໃໝ່ໃນວິດີໂອຖັດໄປ. ຄລິບນີ້ອັບເດດພາຊົມມາກໍປະມານນີ້ ແລງມື້ນີ້ ໄດ້ເບິ່ງໄດ້ຊົມການສັນຈອນຢູ່ບ້ານເຮົາ.